ເອົາໄວ້ ຖືໄວ້. ເຮັດຫຍັງພໍ່ເຈົ້າ? ໂອ້ ເກັບໝາກໄມ້ ເກັບໝາກໄມ້. ບໍ່ທັນນົກ ເກັບໄວ້. ຕົວນີ້ແມງ. ໂອ້ ງານີ້ພີ້ນະ ຈຸ່ມສາມໜ່ວຍພີ້ແນ່ ສີ່ໜ່ວຍ ຫ້າໜ່ວຍຢູ່. ບໍ່ໄດ້ເອົາຄັນໄດມາໜ່ວຍນະ. ວ້າ ມັນຍັງໜ້ອຍດຽວກໍໄວ້ນົກກິນ. ຕົກລົງນີ້ ໂອ້ ມັນຕິກຕົກເລີຍຕິ ບາດນີ້ຕິກຕົກ ມັນຕິກຕົກເລີຍເດ້. ຕົວໃດເອົາບໍ່ເທິງກໍໄວ້ນົກກິນ ເອົາມາເບິດ. ຕິກຕົກ ຕິກຕົກ. ເບິ່ງເດ້ ມັນດົມພີ່ນ້ອງ ອາກາດມື້ນີ້ນະ ມືດຟ້າມືດຝົນມາ ອາກາດຢູ່ພີ້ນະພີ່ນ້ອງ ອາກາດໜ້ອຍເຢັນໜ້ອຍໜາວໜ້ອຍຮ້ອນ. ບໍ່ຫັກ ຫາແນວນີ້ບາດນະ ເອົາບໍ່ເທິງໃຫ້ພໍ່ເພິ່ນເອົາໃຫ້. ຝົນຊິຕົກ ບ້ານນີ້ກໍຕົກໜ້ອຍໜຶ່ງ ຄືນນີ້ກໍ ໂອ້ຍ ຮ້ອນ. ມັນກໍບົກຊິຫຼົ່ນ. ເດ້ເຖົ້າ. ໂອ້ຍ ຫັກເລີຍ. ໂອ້ຍ ຢ່າໄປຫັກງາມັນ ໂອ້ ໜ່ວຍນັ້ນດົນນະ ດູດມືບໍ່? ຮະ ແມງບໍ່? ເດ້ ເດ້ ໜ່ວຍນະ ເອົາເທິງຢູ່ບໍ່? ເທິງຢູ່ບໍ່ຍ່າ? ນີ້ ອັນນີ້ມັນຄືວ່າມົວໆ ມັນສຸກໂພດວ່າ ມາເປັນດອກ. ໂອ້ຍ ຢ່າໄປສັ່ນເດີ ຫົວຂ້ອຍເດີ ແຕ່ຕາ ຕາແຕກເລີຍ. ຂ້ອຍແຮງຢ້ານມັນຖືກຕາຂ້ອຍ. ຕົວນີ້ມັນເນົ່າ. ເນົ່າຫວາ? ເຫັນແມງຂ້າງໃນມັນ. ເອີ ເອົາ ບອກໃຫ້ເອົາໜ່ວຍນະ ບໍ່ເອົາເນາະ. ນີ້ ນີ້ ເອົາໜ່ວຍນີ້ກ່ອນ. ນີ້ ງານີ້ບັກຫຼາຍໆໜ່ວຍ. ຕ້ອງເອົາຄັນໄດມາ. ປະເຖົ້າ ນີ້ ນີ້ ນີ້ມາພໍ່ແມ່ພີ່ນ້ອງ. ມັກແຊ່ເດ້. ແມ່ເຈົ້າ ໝູໜ່ວຍມັນດົນນະ. ຕົວນີ້ມັນແມງ ຢູ່ໝົດ ກິນເບິ່ງເດ້. ມັນມົວໆ ນັ້ນ ນັ້ນ ອັນນັ້ນ. ເລາະກິນໝາກໄມ້ຍາມມາແຕ່ການນະພີ່ນ້ອງ. ແຕ່ການກໍເລາະກິນເນາະ. ມາແຕ່ງານກໍເລາະກິນໝາກໄມ້ ແລ້ວສວນເຈົ້າຂອງນີ້ແຫຼະ. ປີນີ້ 2-3 ປີຍັງບໍ່ເປັນດົກເລີຍເນາະ. ປີກາຍກໍບໍ່ເປັນ. ມັນເຖົ້າແລ້ວ ວ່າຊິເອົາຕົ້ນໃໝ່ມາໃສ່ຢູ່ ເພາະວ່າຕົ້ນນັ້ນໄດ້ກິນໝາກແລ້ວ ຕົ້ນນີ້ກໍຊິຕັດຖິ້ມນະ. ດອກກໍເປັນຫຼາຍຢູ່ໄດ໋ນີ້ເດ້ ອັນນີ້ມາເອົາໄດ້ໄໝນະ. ເປັນຫຼາຍຢູ່ ມັນໜາວຕອນມັນອັນນັ້ນນີ້ເດ້. ໂອ້ຍ ໜາວມັນກໍບໍ່ເປັນຫຍັງດອກ ແຕ່ມັນເຖົ້າແລ້ວມັນບໍ່ຢາກຈັບ ເຂົ້າໃຈປະ? ມັນນະ 10 ປາຍປີລະ. ເອົ້າ ໂດນມັນກໍຕີນ ອັນນັ້ນ. ມາແຕ່ອ້ວນນັ້ນນະ ນີ້ຄືແມງບໍ່? ນີ້ເດ້ ນະ ໄວ້ນົກຫວາ ເອົາໄວ້ໃຫ້ນົກຫວາ ໄວ້ໃຫ້ນົກ. ນີ້ເດ້ ສາມໜ່ວຍ ນີ້ ຢື້ປັນທະນີ. ໂອ້ຍ ມັນເນົ່າຕິ ມັນໂດນເປັນ ບໍ່ໄດ້ ມັນເນົ່າ. ບໍ່ໂດນ ຄັນມັນໂດນຈັກຊິດົມພາດວ່າແຂ້ງມັນກະຫຼົ່ນເບິດແລ້ວຕິຊະ. ຈອງດອກແມ່ນີ້ ຊິຫັກງາ ຊິຫັກອີຫຍັງນີ້ ຈອງນົກກໍເຄີຍຈອງຢູ່. ມັນຫັກ ນັ້ນ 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 ນັ້ນ. ໄປກ່ອນນະ ເອົາໄປລວກກິນກັບແຈ່ວບໍ່? ເອີ ລວກກິນການເຮົານີ້ແຫຼະເອີຍ ກິນການກິນງານເຮົານີ້ແຫຼະ ວ່າໃສວ່າໄງ. ເບິ່ງແດ່ພີ່ນ້ອງ ໜ່ວຍນີ້ບັກໃຫຍ່. ເອີ ພໍ່ບໍ່ເຫັນ ບໍ່ເຫັນເດີນຄາບັງໃບຢູ່. ຢູ່ໃນສວນກໍໄປເກັບເອົາລະ ສວນກໍມີຫຼາຍໆ. ນີ້ມັນລ້າງງ່າຍ. ຜັກຂົມພ້າວ ເກັບເອົາເບິດຫັ້ນແຫຼະ. ຜັກຂົມພ້າວນີ້ເຮົາຝາກໃຫ້ປ້າເງິນນະ. ປ້າເງິນໄດ້ກິນເລີຍເດີນີ້ເດີ ຜັກຂົມພ້າວນີ້. ປີໜ້າຈັ່ງບານກໍໄດ້ຕູນ. ລົກເລີຍບໍ່ຮາກມັນນີ້? ລົກ ມັນປົ່ງອີກບໍ່ເຮີ້ຍ? ບໍ່ຮູ້ເດ້. ເຮົາກໍບໍ່ທັນເຄີຍເດັດກິນແບບນີ້ເດ້. ປົ່ງຄືກັນ. ນະ ປົ່ງກໍເດັດໃຫ້ມັນປົ່ງໄວ້. ເກັບເອົາ. ຈົ່ງໄວ້ຈັກຕົ້ນໜຶ່ງເນາະ ໄວ້ ໄວ້. ໂອ້ຍ ພຸ້ນຢູ່ຊັກພຸ້ນ ພຸ້ນ ບໍ່ຈົ່ງນີ້ລະ. ໃສ ມີບໍ່? ຕາຍ ບໍ່ເຫັນອີກໂຕນີ້ ບໍ່ເຫັນບໍ່ເຮີ້ຍ. ກິນແຊບເດ້ພໍ່ແມ່ພີ່ນ້ອງ. ດີຕາເດ້ພີ່ນ້ອງ. ເຂົາວ່າຕາມົວຕາຫຍັງ. ຕົ້ນນ້ອຍນີ້ກໍບໍ່ເດັດເອົາ ເອົາໝາກມັນ ອັນຍອດມັນ. ເອົາທາງນີ້ກ່ອນ. ຂ້ານ້ອຍມັກລວກກິນໄດ໋ ມັນແຊບ. ໄປລວກກິນ ຫຼືວ່າແກງໃສ່ກະດູກ ກະດູກກໍແຊບ. ເຮັດແຈ່ວກິນກັບແຈ່ວໜຽວ. ເດ້ ຕົວນັ້ນກໍເອົານຳຕິ ຕົວສີຂາວກໍເອົາຫັ້ນນະ. ຍັງນ້ອຍເດ້ ມັນໃຫຍ່ຈັກໜ້ອຍ. ໂນ ເອົາໂລດນະ ຜັກອັນນັ້ນ ກະທຽມຂ້ອຍຊິບໍ່ໃຫຍ່ ຫົວບໍ່ໃຫຍ່ນີ້. ກະທຽມກໍເປັນດອກນະພີ່ນ້ອງ ຈັກຊິຫົວໃຫຍ່ຫົວນ້ອຍ. ປີນີ້ຄືວ່າລຳບໍ່ໃຫຍ່ປານໃດເນາະ ເນາະເຖົ້າເນາະ. ປີກາຍລຳທໍ່ປະມືນີ້. ເອົາແມ້ ໂຮມກ້ຽງນີ້ນະ. ຜັກໂຮມກ້ຽງນີ້ເອົາແນ່. ເອີ ເອົາ ໂຮມມັນກໍແຊບ. ເກັບໄປລວກໄປກິນການເຮົານີ້ນະ. ແລ້ວມາແຕ່ງານກັນຈັ່ງຊີ້ແຫຼະ ສອງເຖົ້າບໍ່ໄດ້ເຮັດຫຍັງ ຫາແຕ່ແນວກິນ. ບໍ່ຫຼາຍໂພດດອກ ໄປເກັບມື້ໜ້າຕິ. ເກັບມື້ໜ້າເນາະ ພໍແລ້ວເນາະ. ເອີ ກິນບໍ່ເບິດຫັ້ນ ເອົາໄປລວກກິນກັບແຈ່ວ ແຈ່ວໜຽວ. ຕົວນັ້ນເດ ເອົາບໍ່? ເອົາ ແລ້ວແຕ່ລະເພິ່ນນະ. ມັນຊິແກ່ໂພດເດ້. ທາງບ້ານທາງນັ້ນກໍບັກຫຼາຍໆພຸ້ນນະ. ຈົ່ງໄວ້ເອົາແນວນີ້ຫຼະ ກິນເບິດບໍ່ໄດ້ເດ້. ໂອ້ຍ ບໍ່ອຶດດອກແນວມັນຫັ້ນນະ. ຕົ້ນດຽວນີ້ມັນກໍເຫຼືອເຟືອລະແນວນະ. ຢ້ານບໍ່ໄດ້. ຜັກຂົມ ຜັກຂົມຫຍັງ? ກິນໄດ້ ຜັກຂົມຫຍັງກັບຜັກຂົມຫັ້ນກິນໄດ້ເບິດ. ດີຫູດີຕາ. ໂອ້ຍ ຊິກົດເອົາເບ້ຍປານນີ້ໄປປູກທັນກໍຈັກສອງສາມເບ້ຍ ປູກກັນ. ເບ້ຍຫຍັງ? ຜັກເຂືອນນີ້ແຫຼ້ວ ຂອງເຈົ້າໄປປູກ ປູກຂອງບໍ່ໃຫຍ່ ໄປປູກຂ້າງນອກບ້ານພຸ້ນ ນອກ. ບອກວ່າເກັບຜັກຕໍ່ ເກັບຜັກຕໍ່. ໂອ້ ລວກເບິດຫັ້ນກະ ແກງກໍຈະໄດ້ໝໍ້ໜຶ່ງ. ງາມ ອ່ອນໆນະພີ່ນ້ອງ. ຜັກໄປໃຫ້ປ້າເງິນກໍຫຼາຍເຕີບໄດ້ໃນມັນເນາະ. ໂຕເປັນໂອພຸ້ນ ສາມສີ່ກິນຢູ່. ເປັນໂອພຸ້ນ ໂຕນັ້ນນະ. ຈົ່ງໄວ້ຈັກຕົ້ນຈັກໃດໄວ້ເອົາແນວມັນ. ເບິ່ງດູຕົ້ນມະກອກ ໃບມະກອກ. ໄປ ຊີ້ຫັ້ນຊີ້ນີ້ຢູ່ ນີ້ແຫຼະໜ້າບ້ານກໍໄດ້ ໜ້າບ້ານໜ້າເຮືອນ. ພີ່ນ້ອງຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍເງິນທອງ ໃຫ້ເຈັບໃຫ້ໂຊກ ໃຫ້ດີໃຫ້ເຊົາເດີ. ບາຍ. ບາຍ.